ເອົາ ມື້ນີ້ເຮົາຈະໄປສອນກ່ຽວກັບຂໍ້ທີ 5 ແມ່ນບໍ່? ແມ່ນບໍ່ ຫຼືບໍ່ແມ່ນ? ເປັນໄວຍາກອນ grammar. ມື້ນີ້ຊິໄປສອນກ່ຽວກັບ past simple. Past simple. Past simple in Lao. Do you know what is it in Lao? ພາສາລາວແປວ່າຫຍັງ past simple? ຜູ້ໃດໄດ້? ໂຕເລ do you know past simple? And about you, Pim? You don't know. And other one here? You don't know too? Past simple ເປັນກາລະອະດີດເນາະ. ກາລະອະດີດແມ່ນເລົ່າເຖິງເຫດການທີ່ເກີດຂຶ້ນໃນຫຍັງ? ໃນປັດຈຸບັນບໍ່ ອະດີດບໍ່ ຫຼືອະນາຄົດ? ອະດີດນັ້ນເອງເນາະ. ຜູ້ໃດວ່າກາລະອະດີດເລົ່າປັດຈຸບັນມີບໍ່? ມີ, ເລົ່າຢູ່ປັດຈຸບັນ ແຕ່ເປັນເລື່ອງອະດີດນັ້ນເອງເນາະ. ເອົາ ກ່ອນອື່ນໝົດເຮົາມາເອົາສູດສາກ່ອນ. ສູດພາສາອັງກິດເອີ້ນວ່າ form. Form ນັ້ນເອງນີ້ form. Form ຂອງມັນມີຫຍັງແດ່? ເອົາ ຮູ້ບໍ່? Form ອະດີດນະ ເປີດປຶ້ມໄປດູ ໜ້າທີ 67 ແມ່ນບໍ່? ມີນຳກັນທັງໝົດ ມີ subject ຢູ່ປຶ້ມບໍ່ມີໃຫ້ແມ່ນບໍ່? ສູດນະ ມີແຕ່ຕົວຢ່າງເລີຍແມ່ນບໍ່? ແຕ່ວ່າອາຈານເອົາໃຫ້ subject ບວກກັບ verb ຊ່ອງທີສອງ verb ຊ່ອງທີສອງກໍ past verb ນັ້ນເອງເນາະ ແລ້ວບວກກັບ object ນັ້ນເອງ. ນີ້ object ເຮົາວ່າສັ້ນໆ ຄວາມຈິງຈະເປັນ object pronouns ຕົວນີ້ເປັນ subject pronouns ເປັນຄຳແທນນາມ ອັນນີ້ເປັນຄຳກຳມະ ອັນນີ້ເປັນຄຳປະກອບ. ເອີ ກ່ອນອື່ນໝົດ ເຮົາຂຽນສູດຂຶ້ນມາໄດ້ແລ້ວ ເຮົາຕ້ອງແຈກສູດໃຫ້ເປັນແມ່ນບໍ່ນະ? ເວລາຮຽນໜັງສື ບໍ່ວ່າຮຽນພາສາອັງກິດ ບໍ່ວ່າຮຽນຄະນິດສາດ ຖ້າຈຸນ້ອງໄດ້ສູດແລ້ວ ງ່າຍ. ອັນນີ້ນີ້ເປັນກາລະໜຶ່ງທີ່ເຮົາໃຊ້ຢູ່ໃນອະດີດ. ອະດີດເປັນສິ່ງທີ່ເກີດຂຶ້ນມາແລ້ວແມ່ນບໍ່? ສ່ວນຫຼາຍຈະເປັນການເລົ່າເລື່ອງ ແມ່ນບໍ່ ຫຼືບໍ່ແມ່ນ? ເລົ່າເລື່ອງກໍຄື ມື້ວານນີ້ກັນໄປຕະຫຼາດ ກັນເຫັນຜູ້ສາວຄົນໜຶ່ງ ບັກງາມໆ ໝາຍຄວາມວ່າໄດ້ເຫັນແລ້ວແມ່ນບໍ່ນະ? ມາເລົ່າສູ່ໝູ່ຟັງແນ່. ອັນນັ້ນເປັນອະດີດ. ກ່ອນອື່ນໝົດ ເຮົາໄປແຈກເບິ່ງ subject ນີ້ມີນຳກັນທັງໝົດມີຫຍັງແດ່? ເອົາ ລອງເວົ້າດັງໆເບິ່ງດູ. ອັນທີໜຶ່ງ ດັງໆ. ອັນທີສອງ ດັງໆ. ອັນທີສາມ ອັນທີສີ່ ອັນທີຫ້າ ຫົກ ເຈັດ it ນັ້ນເອງເນາະ. ອັນນີ້ແມ່ນເຮົາໃຊ້ເປັນຄຳຕົວຕັ້ງ ຫຼືເອີ້ນງ່າຍໆວ່າຄຳແທນນາມ. ພາສາອັງກິດເຮົາເອີ້ນວ່າ subject pronouns. ເອົາພ້ອມຄົນ ພ້ອມດຽວເບິ່ງດູ ລອງເວົ້າເບິ່ງດູ subject pronouns. Subject pronouns. ເປັນຄຳແທນນາມ ເຮັດໜ້າທີ່ເປັນຄຳຕົວຕັ້ງ ແລ້ວຈຶ່ງຕາມດ້ວຍ verb ຊ່ອງທີສອງ. ອາຈານບໍ່ຈຳເປັນຂຽນຊື່ເທື່ອໂຕເທື່ອໂຕກໍໄດ້ ອາຈານຂຽນຮູບແບບຊີ້ ແລ້ວຕາມດ້ວຍ verb ຊ່ອງທີສອງແບບຊີ້ເລີຍເນາະ. ໃນເມື່ອເຮົາແຈກຕົວນີ້ມາແລ້ວ ແລ້ວຈຶ່ງຕາມດ້ວຍ object pronouns ຕົວນີ້ເປັນຄຳປະກອບ ອັນນີ້ເອີ້ນວ່າແຈກສູດເນາະ. ເຮົາແຈກໄດ້ແນວນີ້ແລ້ວ ເຮັດແນວໃດບັດນີ້ເຮົາຈະໄດ້? ເຮົາມາຕົວຢ່າງເບິ່ງບັດນີ້. ຕົວຢ່າງເບິ່ງນີ້ ເອົາຕົວໃດຕົວໜຶ່ງ ຕົວຢ່າງຢູ່ນີ້ເນາະ. ເອົາຂ້ອຍໄດ້ບໍ່? ເອົາເຈົ້າໄດ້ບໍ່? ເອົາ we ໄດ້ບໍ່? ເອົາ we I, you, we, they, he, she, it ເອົາໂຕໃດກໍໄດ້. ນີ້ເຮົາຂຽນຂຶ້ນມາ ເອົາເປັນລາວຜູ້ຍິງ ພາສາອັງກິດວ່າຫຍັງລາວຜູ້ຍິງ? She ໄປກັບ verb ຊ່ອງທີສອງ. ເອົາ ຢູ່ verb ຊ່ອງສອງມີຫຍັງແດ່? ເຮົາລອງມາແຈກເບິ່ງບັດນີ້. ໄປພາສາອັງກິດວ່າຫຍັງ? Go ອັນນີ້ຊ່ອງທີໜຶ່ງ. ເອົາຊ່ອງທີສອງ ຜູ້ໃດຮູ້ວ່າແນວໃດ go ເປັນອະດີດ? ເປັນ went. ຊ່ອງທີສາມ ຜູ້ໃດໄດ້ ສອງ ສາມ? Gone. ລອງວ່າພ້ອມດຽວເບິ່ງດູ go, went, gone. ເອົາທີໜຶ່ງ ຫຼືທີສອງ ທີສາມ? ເອົາໂຕທີສອງ. ເອົາທີສອງ ອ່ານພ້ອມດຽວເບິ່ງດູ ແມ່ນຫຍັງນີ້? ດັງໆ. ເອົາຕົວນີ້ມາໃສ່ ນີ້ເປັນ she. She ຫຍັງ? She went ແປວ່າລາວຜູ້ຍິງໄປ ແມ່ນບໍ່? ໄປໃສບັດນີ້? ໄປຕາຍໄດ້ບໍ່? ເຮີ ບໍ່ໄດ້ ຕາຍ ຄຳວ່າຕາຍນີ້ໄປບໍ່ໄດ້ ມັນບໍ່ເໝາະສົມກັບປະໂຫຍກເຮົາ ແມ່ນບໍ່? ສະນັ້ນຄຳປະກອບມັນຕ້ອງເໝາະສົມກັບກຳມະນັ້ນເອງ. ນີ້ຍົກຕົວຢ່າງຄືໄປ ໄປມັນຕ້ອງເປັນສະຖານທີ່ ແມ່ນບໍ່ນະ? ໄປໂຕະໄດ້ບໍ່? ໄປໂຕະ ໄປພັດລົມໄດ້ບໍ່? ໄປຫຼັງຄາເຮືອນໄດ້ບໍ່? ໄປໂຮງຮຽນໄດ້ບໍ່? ໄປຕະຫຼາດໄດ້ບໍ່? ໄປຈອມທອງໄດ້ບໍ່? ໄດ້. ອາຈານເອົາໄປຕະຫຼາດບາດນີ້. ມື້ວານນີ້ຂ້ອຍໄດ້ໄປຕະຫຼາດ ສົມມຸດວ່າ ຕະຫຼາດພາສາອັງກິດວ່າຫຍັງ? Market. ເອົາພ້ອມດຽວດັງໆ ມາດູ market. I go to market. ແຕ່ປ່ຽນເປັນມື້ວານ ຫຼືປ່ຽນເປັນອະດີດ ເຮົາຈະປ່ຽນ go ໄປເປັນ went ຈຶ່ງກາຍເປັນ I went to market ນັ້ນເອງ. ນີ້ເຫັນບໍ່ນີ້ I went to the market ໃສ່ນີ້ໃຫ້ມັນເນາະ. ນີ້ ຂ້ອຍໄດ້ໄປຕະຫຼາດ ນີ້ ສ່ຳນີ້ຕົວຢ່າງ. ອັນອື່ນເດ ໄດ້ບໍ່? ເອົາຕົວໃດຢູ່ນີ້ໄດ້ບໍ່? ເຈົ້ານ້ອງຄິດວ່າໄດ້. ສົມມຸດນີ້ we went to the market ໄດ້ບໍ່? ໄດ້. ເອົາຕອບດັງໆ they went to market ໄດ້ບໍ່? ໄດ້ເຊັ່ນດຽວກັນເນາະ. ເອົາລອງອ່ານເບິ່ງດູປະໂຫຍກນີ້ ໜຶ່ງ ສອງ ສາມ. ເອົາພ້ອມດຽວ one, two, three, go. She went to the market. Again. She went to the market. Okay, good. ນີ້ ອັນນີ້ແມ່ນປະໂຫຍກຕົວຢ່າງ. ຈຸນ້ອງສາມາດສ້າງໄດ້ໂດຍທີ່ຈຸນ້ອງຊອກເອົາ verb ຊ່ອງທີສອງເນາະ ມາຕື່ມໃສ່ເປັນປະໂຫຍກ. ສະນັ້ນເວລາຈຸນ້ອງໄດ້ສູດແບບຊີ້ແລ້ວງ່າຍບໍ່? ງ່າຍ. ພໍພຽງແຕ່ຊອກໂຕນີ້ກັບໂຕນີ້ ສ່ວນທີ່ເຫຼືອນີ້ເອົາໂຕໃດກໍໄດ້. ຖ້າຈຸນ້ອງບໍ່ຢາກເອົາຢູ່ນີ້ໄດ້ບໍ່? ເອົາອັນອື່ນໄດ້ບໍ່? ໄດ້ບໍ່? ເອົາເປັນຊື່ຄົນເສີໄດ້ບໍ່? ນີ້ ຄັນເອົາຊື່ຄົນແລ້ວກໍບໍ່ຈຳເປັນເອົາອັນນີ້ມາ. ຍົກຕົວຢ່າງຄືພວກເຮົາ ພວກເຮົາ ມັນຕ້ອງລວມເຮົາຢູ່ນຳແມ່ນບໍ່? ພວກເຂົາ ມັນຕ້ອງບໍ່ລວມເຮົາຢູ່ນຳແມ່ນບໍ່? ຍົກຕົວຢ່າງຄືອາຈານວ່າພວກເຂົາ ມີອາຈານຢູ່ນຳບໍ່ລະ? ບໍ່ມີ. ມີຈຸນ້ອງຢູ່ນຳບໍ່? ບໍ່ມີ. ສະເພາະເປັນພວກເຂົາເນາະ. ສະນັ້ນໃຫ້ຈຸນ້ອງເລືອກເອົາ. ບໍ່ຢາກເອົາອັນຈຳພວກນີ້ ເອົາຊື່ໃສ່ກໍໄດ້. ຍົກຕົວຢ່າງຄື ທ້າວຕູເລ ທ້າວຄຳແພງ ນາງໜິງ. ຈັກຄົນນີ້? ສາມຄົນ. ອາຈານເອົາລວມໃສ່ ຕູເລ ຄຳແພງ ນາງໜິງ. ບໍ່ຢາກຂຽນເດ ຂຽນສາມຄົນເລີຍ ມັນຍາວບໍ່? ຍາວ. ອາຈານຂີ້ຄ້ານຂຽນຍາວ ອາຈານຂຽນເດໄດ້ບໍ່? ໄດ້ແນ່. ສະນັ້ນເວລາຈຸນ້ອງບໍ່ຢາກຂຽນແບບຊີ້ ຈຸນ້ອງເອົານາມ ນາມກໍຄືເອົາຊື່ເຮົາມາໃສ່ເລີຍເນາະ ສາມາດໃສ່ໄດ້ນັ້ນເອງ. ອັນນີ້ເປັນຄຳຕົວຕັ້ງ subject pronoun ເອີ້ນວ່າຄຳແທນນາມເນາະ. ສະນັ້ນອັນນີ້ແມ່ນຕົວຢ່າງ ບໍ່ແມ່ນຕົວຢ່າງ ເປັນສູດຂອງມັນເນາະ ໃຫ້ຈຸນ້ອງຈື່. ພໍເຂົ້າໃຈໄດ້ບໍ່? Subject pronoun ມີຫຍັງແດ່? ດັງໆ. I, you, we, they, he, she, it. ເອົ້າ It, she, he, they, we, you, I. ອັນນີ້ແມ່ນຄຳຕົວຕັ້ງເນາະ ແລ້ວຕາມດ້ວຍ verb ຊ່ອງທີສອງ ພາສາອັງກິດເອີ້ນວ່າ past verb. ເອົາ ລອງມາພ້ອມດຽວມາດູ past verb. Object pronouns. ໃຫ້ຈື່ໄວ້ ອັນນີ້ເປັນຄຳປະກອບນັ້ນເອງເນາະ. ສ່ວນສູດແຈກມາແລ້ວ ຕົວຢ່າງມີແລ້ວແມ່ນບໍ່? ສ່ວນທີ່ເຫຼືອໃຫ້ຈຸນ້ອງເຮັດເອງໄດ້ຕິ? ໄດ້ເນາະ. ມັນຈະມີກິດຈະກຳຢູ່ໜ້າທີ 67 ນັ້ນເອງ. ຢູ່ພາດ A ຂໍ້ທຳອິດ ບໍ່ແມ່ນພາດ A ກັບພາດ B ປະມານນີ້ເນາະ. ແລ້ວໃຫ້ຈຸນ້ອງໄປເຮັດຢູ່ຫັ້ນ. ສ່ວນປະໂຫຍກນີ້ຖືວ່າອາຈານໄດ້ໄປເນາະ. ເອົາໂຕນີ້ແລ້ວໄປ ບາດນີ້ໂຕຕໍ່ໄປ ບາດນີ້ເອີ້ນວ່າ past simple with for ບາດນີ້ເນາະ. Past simple with for. For ແປວ່າເອົາມາໃຊ້ສັງລວມເປັນເວລານັ້ນເອງເນາະ. ຍົກຕົວຢ່າງຄື ຂ້ອຍໄດ້ເຮັດ ເມື່ອກີ້ອາຈານລືມເວົ້າໄປວ່າ ອະດີດ ອັນນີ້ແມ່ນສິ່ງທີ່ເກີດຂຶ້ນຢູ່ໃນອະດີດ ຈົບລົງໄປລຽບຮ້ອຍແລ້ວ ແລ້ວບໍ່ມີຜົນຕໍ່ນອກຕໍ່ເນື່ອງມາເຖິງປັດຈຸບັນອັນເລີທັງນັ້ນ. ຈົບກໍຄືຈົບ. ຍົກຕົວຢ່າງຄືຂ້ອຍກັບເຈົ້າເລີກກັນ ກໍຄືເລີກກັນແລ້ວ ບໍ່ຕ້ອງກ່ຽວກັນ ແບບຊີ້ນະເນາະ. ເຂົ້າໃຈບໍ່? ອັນນີ້ເອີ້ນວ່າປະໂຫຍກ ແຕ່ວ່າໂຕນີ້ with for ມາຄຳນວນເປັນເວລາໃຫ້. ຍົກຕົວຢ່າງຄືຂ້ອຍກັບເຈົ້າຄົບກັນມາໄດ້ເວລາ 2 ປີ ນີ້ ແມ່ນບໍ່? ແຕ່ຕອນນີ້ເລີກກັນໄປລຽບຮ້ອຍແລ້ວນັ້ນເອງ ກໍເລີຍວ່າ ຈົບໄປແລ້ວ ເປັນອະດີດ ແມ່ນບໍ່ນະ? ຖ້າຕໍ່ເນື່ອງມາເຖິງປັດຈຸບັນກໍຄືໃຊ້ອັນໜຶ່ງຕ່າງຫາກ ຈັກໜ່ອຍ ເປັນປະໂຫຍກໜຶ່ງທີ່ອາຈານຈະເອົາມາອະທິບາຍຕໍ່ເນາະ. ແຕ່ວ່າມື້ນີ້ອາຈານເອົາປະໂຫຍກແບບຊີ້. ບາດນີ້ມາຕົວຢ່າງເບິ່ງບາດນີ້ ອັນເກົ່ານີ້ອາຈານຍັງຂຽນໄວ້ຄືເກົ່າ ເພາະວ່າອາຈານບໍ່ຢາກແຈກຫຼາຍເທື່ອ ແມ່ນບໍ່? ເອົາຕົວຢ່າງ ບາດນີ້ ຍົກຕົວຢ່າງຄືປະໂຫຍກເດີມກໍໄດ້ ເຊັ່ນ She went to the market for today. ແມ່ນລາວຜູ້ຍິງໄປຕະຫຼາດແຕ່ສອງມື້ຜ່ານມາ. ຕອນນີ້ລາວບໍ່ໄປເນີແລ້ວ ລາວໄປແຕ່ສອງມື້ຜ່ານມາ. ຄຳນວນມາເປັນເວລາແລ້ວ ເອີ້ນວ່າໄດ້ສອງມື້ນັ້ນເອງເນາະ. ຖ້າບໍ່ຢາກເອົາ she ເອົາອັນອື່ນໄດ້ບໍ່? ໄດ້. ເອົາ ອາຈານຍົກຕົວຢ່າງມາເປັນພວກເຂົາເບິ່ງດູ. They ບໍ່ເອົາລາວ went ນີ້ ເອົາອັນອື່ນ. ເຮົາມາແຈກເບິ່ງບາດນີ້ ອັນອື່ນ. ເມື່ອກີ້ go ໄປແລ້ວ ເບິ່ງດູບາດນີ້ ຈະເອົາຫຍັງບາດນີ້? ກິນໄດ້ບໍ່? ກິນ ກິນພາສາອັງກິດວ່າ eat. ຊ່ອງສອງຂອງ eat ແມ່ນຫຍັງ? ໄດ້ບໍ່? ຊ່ອງສອງຂອງ eat ເປັນ ate. ຊ່ອງສາມຂອງ eat ເປັນ eaten ນັ້ນເອງເນາະ. ເອົາລອງອ່ານພ້ອມດຽວເບິ່ງ eat, ate, eaten, eat, ate, eaten. ຈື່ເນີ ອັນນີ້ເນີ. eat ນີ້ສົງໄສມັນຄືຈະເປັນໂສເພນີ ມັນຕິດ ate ແມ່ນບໍ່? ບໍ່ແມ່ນ ອາຈານເວົ້າໃຫ້ຈື່ຊື່ໆເນີ ນີ້ເນີ. ate ate ຕົວນີ້ແປວ່າກິນ ແຕ່ເປັນຊ່ອງທີສອງ. ເຮົາເອົາຊ່ອງໜຶ່ງ ຫຼື ຊ່ອງສອງ ຊ່ອງສາມ ໄປໃສ່ປະໂຫຍກນັ້ນ? ເອົາຊ່ອງທີ ດັງໆເບິ່ງດູ. ຊ່ອງສອງພາສາອັງກິດເອີ້ນວ່າ past verb ແມ່ນບໍ່? ເອົາລອງພ້ອມດຽວດູ past verb. ເອົາ past verb ນີ້ໄປໃສ່ທາງຫຼັງຂອງ subject ນີ້ແມ່ນບໍ່ນະ? ອັນນີ້ແມ່ນ eat ປ່ຽນ eat ໄປເປັນ ate ເອົາ ate ມາໃສ່ນີ້ ນີ້ ເອົາ ບັດນີ້ຈະໄດ້ທັນທີວ່າພວກເຂົາກິນແມ່ນບໍ່? ກິນຫຍັງບັດນີ້? ກິນໄດ້ບໍ່ອັນນີ້? ກິນໄດ້ບໍ່? ອັນນີ້ແມ່ນບໍ່ອັນກິນ? ແມ່ນຫຍັງ? ໝອນລຶບກະດານ. ສະນັ້ນກິນບໍ່ໄດ້ ເຮົາກໍບໍ່ໄປເຊີຫັ້ນແມ່ນບໍ່ນະ? ສົມມຸດອັນນີ້ເປັນໝາກກ້ວຍ ກິນໄດ້ບໍ່? ກິນໄດ້. ຄັນໝາກກ້ວຍ ອັນນີ້ເປັນໝາກກ້ວຍແລ້ວກິນໄດ້ ເຮົາກໍເອົາໄປເຊີຫັ້ນແມ່ນບໍ່? ສະຫຼຸບແລ້ວ ພວກເຂົາກິນໝາກກ້ວຍໄດ້ບໍ່? ໄດ້. ໝາກກ້ວຍພາສາອັງກິດວ່າ ບານານາ ບໍ່ແມ່ນບານາມາໃດເນາະ. ນີ້ they ate banana ພວກເຂົາກິນໝາກກ້ວຍ ກິນແລ້ວລຽບຮ້ອຍແລ້ວ ແຕ່ວ່າກິນມື້ເລີບັດນີ້ ຢາກຮູ້ວ່າມັນກິນມື້ເລີໝາກກ້ວຍນະ ມຶງກິນມື້ເລີ ມຶງເລົ່າສູ່ກູຟັງ. ມື້ວານນີ້ ມື້ວານນີ້ເອີ້ນວ່າ yesterday ນີ້ ໄດ້ຈັກມື້ແລ້ວກິນມື້ວານມາມື້ນີ້? ໜຶ່ງມື້. ໜຶ່ງພາສາອັງກິດວ່າ one one ຫຍັງ? one day. ໂອ້ ກິນໝາກກ້ວຍກໍຫວານແທ້ລະບໍ່ເນາະ one day. ນີ້ they ate banana one ຍັງລືມ for ນີ້ for ອາຈານໃຫ້ແລ້ວມື້ນີ້ເນາະ ໃສ່ for ນີ້ແມ່ນບໍ່ນະ? for one day ນີ້ ພວກເຂົາກິນໝາກກ້ວຍໄດ້ເປັນເວລາໜຶ່ງວັນ ໄດ້ກິນແລ້ວເປັນເວລາໜຶ່ງວັນເນາະ. ອັນນີ້ໃຫ້ຈື່ໄວ້ ບໍ່ສະເພາະແຕ່ they ເອົາອັນນີ້ໄດ້ໝົດແມ່ນບໍ່? ຍົກຕົວຢ່າງຄືເອົາມັນກິນໄດ້ບໍ່? ມັນນີ້ແມ່ນໂຕເລີກິນໝາກກ້ວຍໄດ້? ໂຕລີງກິນໄດ້ບໍ່? ອັນນີ້ອາຈານບໍ່ຢາກວ່າລີງກິນກ້ວຍ ອາຈານໃສ່ວ່າ it it ate banana ກໍໄດ້ ແຕ່ເຂົ້າໃຈວ່າຈຸນ້ອງຕ້ອງເຫັນພາບວ່າເປັນໂຕລີງກິນເດ້ເນາະ. ບໍ່ແມ່ນ it ໄມ້ບັນທັດກິນກ້ວຍໄດ້ບໍ່? ໄດ້ບໍ່? ເອົ້າ ໄມ້ບັນທັດກໍເປັນວັດຖຸສິ່ງຂອງເດ້ເນາະ. ສະຫຼຸບແລ້ວ it ນີ້ແທນໃຫ້ວັດຖຸສິ່ງຂອງກັບສັດສາວາສິ່ງນັ້ນເອງເນາະ. ໂອເຄ ອັນນີ້ເຂົ້າໃຈບໍ່? Do you understand how to use it? ເຂົ້າໃຈຕິ? ໃນການນຳໃຊ້ສູດນີ້ເຂົ້າໃຈເນາະ? ເຂົ້າໃຈແລ້ວ. ບັດນີ້